ໃນຫ້ອງຮຽນແຫ່ງໜຶ່ງໃນຊົ່ວໂມງຮຽນ, ອາຈານໄດ້ຕັ້ງຄຳຖາມປຽບທຽບຂຶ້ນມາວ່າ ມີນ້ຳສອງຖັງ, ຖັງທີໜຶ່ງເປັນນ້ຳທຳມະດາ, ຖັງທີສອງເປັນນ້ຳເບຍ, ແລ້ວເອົາໃຫ້ຄວາຍກິນ. ນັກຮຽນຄິດວ່າຄວາຍຊິເລືອກກິນຖັງໃດ? ນັກຮຽນແຕ່ລະຄົນລ້ວນແຕ່ຕອບວ່າ ມັນຕ້ອງເລືອກກິນຖັງທີໜຶ່ງທີ່ມີນ້ຳທຳມະດາ, ເພາະວ່າຄວາຍບໍ່ກິນເບຍ. ອາຈານຈຶ່ງໄດ້ເວົ້າວ່າ ຖືກຕ້ອງ, ແລ້ວຖາມນັກຮຽນຕໍ່ວ່າ ເລື່ອງນີ້ມັນສອນຮູ້ຫຍັງແດ່? ນັກຮຽນຈຶ່ງຕອບອາຈານວ່າ ມັນສອນໃຫ້ເຮົາຮູ້ວ່າເບຍບໍ່ດີຕໍ່ສຸຂະພາບ, ແມ່ນແຕ່ຄວາຍມັນຍັງບໍ່ກິນ. ຄົນທີສອງ ທີສາມ ກໍຕອບຄ້າຍກັນ. ພໍມາຮອດຄົນສຸດທ້າຍທີ່ນັ່ງຢູ່ດ້ານຫຼັງສຸດຂອງຫ້ອງ ໄດ້ຍົກມືຂຶ້ນ ແລ້ວຕອບສຽງດັງມາຈາກຂ້າງຫຼັງສຸດວ່າ ເລື່ອງນີ້ເຮັດໃຫ້ເຮົາຮູ້ວ່າ ພວກທີ່ບໍ່ດື່ມເບຍແມ່ນຄວາຍ. ພວກທີ່ບໍ່ດື່ມເບຍແມ່ນຄວາຍ. ພວກທີ່ບໍ່ດື່ມເບຍແມ່ນຄວາຍ.